ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບຢູ່ສູ່ຊ່ອງຢູທູບ ບ່າວລິງ ຊົນນະບົດ ຄືເກົ່າ. ຕອນນີ້ກະບໍ່ມີການພັກການຕອນໃຫ້ພີ່ນ້ອງເອັຟຊີ ພາກແຕ່ຄລິບ ເປີດຄລິບ ເປີດວິດີໂອໃຫ້ພີ່ນ້ອງໄດ້ເບິ່ງໄດ້ຊົມໄດ໋. ມື້ນີ້ກະບ່າວລິງ ຊົນນະບົດ ກະຄືມາເດີນທາງກະໄປສັກໄຮ່ທຸກຄົນເອີຍ ໄປສັກໄຮ່ນຳໝູ່ບ້ານ ແລ້ວກະນຳພີ່ນ້ອງ. ເພາະວ່າມື້ນີ້ກະບ່າວລິງ ຊົນນະບົດ ກະເລີຍ ປຶບ ພາດ ປຶບ ຄລິບໄປເລີຍ. ມື້ນີ້ໃຫ້ເອັຟຊີຫຼາຍຄົນຜູ້ຕິດຕາມຮັບຊົມ ຕອນນີ້ກະຢູ່ດົງຢູ່ປ່າຢູ່ໄຮ່ຢູ່ສວນເດ້. ອັນນີ້ແມ່ນບ່ອນສະຖານທີ່ຂອງຊຸມເຮົາຢູ່ພັກອາໄສ ການເຮັດວຽກເຮັດງານ ການດຳລົງຊີວິດ ການ ສັກໄຮ່ ແລ້ວກະລົກຜັກລົກຫຍ້າ ປູກມັນຕອກມັນຕົ້ນເດ້ທຸກຄົນ. ເອົາ ຈັ່ງໃດກະຝາກຕິດຕາມໃຫ້ທຸກຄົນ ເອັຟຊີຫຼາຍໆຄົນຜູ້ຕິດຕາມຮັບຊົມ ກະຢ່າລືມກົດໄລກົດແຊ ກົດຕິດຕາມ ຝາກກຳລັງໃຈໃຫ້ເຮັດຄລິບຕໍ່ໄປເດ້ທຸກຄົນເດີ. ຕອນນີ້ກະປະມານ ບັນຍາກາດກະຄຶ້ມໆໄດ໋ທຸກຄົນ ເພາະວ່າຝົນໃກ້ຊິຕົກເນາະ. ເອົາ ຈັ່ງໃດກະຝາກຕິດຕາມ. ອັນນີ້ບ່ອນການພັກອາໄສ ປະມານບ່ອນນີ້ແມ່ນສາມກຸ່ມໄດ໋ໄຮ່ ເພາະວ່າສາມກຸ່ມ ແລ້ວກະສອງກຸ່ມ. ສ່ວນຫຼາຍນັ່ງກິນເຂົ້າຢູ່ນີ້ ພັກອາໄສມີແຕ່ສອງກຸ່ມ, ກຸ່ມໜຶ່ງອັນມັນຢູ່ທາງເທິງ ກຸ່ມສອງຢູ່ທາງນີ້. ເພາະວ່າໄຮ່ແຖວນີ້ມັນກວ້າງເດ້ ເພາະວ່າເຂົາເຈົ້າປູກ ສາລີ ແລ້ວກະດຳລົງຊີວິດການມັນຕົ້ນ. ອັນນີ້ບ່ອນແຕ່ງຢູ່ຄົວກິນ ເຂົາເຈົ້າກິນໜໍ່ເດ້ມື້ນີ້. ອັນນີ້ກະໜໍ່ເດ້ທຸກ ເອົາ ສະບາຍດີ ສະບາຍດີ ຜູ້ຕິດຕາມຮັບຊົມວິດີໂອບ່າວລິງຊົນນະບົດນີ້ເດີ. ຊ່ວງນີ້ຕອນນີ້ຢູ່ໄຮ່ຢູ່ນາ ແລ້ວກະຢູ່ດົງຢູ່ປ່າເດ້ທຸກຄົນ. ຕອນນີ້ປະມານ ແລ້ວກະຮອດບ່ອນເຄີຍເຮັດໄຮ່ເຮັດນາ ແລ້ວກະປູກມັນຕອກມັນຕົ້ນເດ້ທຸກຄົນເອີຍ. ເພາະວ່າຊ່ວງນີ້ກະບໍ່ຄ່ອຍໄດ້ຕົກຝົນເລີຍ. ເອົາ ຜູ້ຕິດຕາມຮັບຊົມວິດີໂອບ່າວລິງຊົນນະບົດ ຕອນນີ້ອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເອັຟຊີຫຼາຍຄົນ ຜູ້ຕິດຕາມຮັບຊົມນະ. ຕອນນີ້ຢູ່ໄຮ່ຢູ່ນາຢູ່ສວນຢູ່ປ່າຢູ່ດົງໄດ໋. ເພາະວ່າຊ່ອງຢູທູບທີ່ເຄີຍອັບເດດຕາມດົງປ່າ ແລ້ວກະຖ່າຍວິຖີຊີວິດໄປນຳ ຊົນນະບົດໄປນຳ ບໍ່ແຊບໍ່ຊາວໄປນຳ ສອງ ສາມຂັ້ນຕອນນະທຸກຄົນ. ກໍຢ່າລືມຝາກກຳລັງໃຈໃຫ້ທຸກຄົນພີ່ນ້ອງ ກົດໄລກົດແຊກົດຕິດຕາມ ເພື່ອກຳລັງໃຈໃຫ້ເຮັດຄລິບຕໍ່ໄປເດີທຸກຄົນເອີຍ. ຕອນນີ້ປະມານຊິແດດໜ້ອຍໜຶ່ງ ກະບໍ່ໄດ້ໜ້ອຍເນາະ ເພາະວ່າມັນແດດແຮງ ຢູ່ທາງນີ້ມັນກະເລີຍຝົນກະບໍ່ເຄີຍໄດ້ຕົກຫຼາຍເດ້. ເພາະວ່າມັນຕົກບາງບ່ອນກະ ບາງມື້ກະຕົກບ່ອນ ມັນເປັນຈຸດເປັນບ່ອນເດ້ທຸກຄົນ. ໄດ້ພີ່ນ້ອງ ໄດ້ມາເບິ່ງມາຊົມເດ້ພີ່ນ້ອງເອີຍ. ເອົາ ຈັ່ງໃດກະຝາກຕິດຕາມພີ່ນ້ອງເດີ. ເອົາທຸກຄົນ ພີ່ນ້ອງ ນີ້ ນີ້ ດອກນີ້ເຂົາຊື້ໄດ້ດອກນີ້ ເຫັນບໍ່? ເຫັນດອກນີ້ ປາໂຕ ຫຼາຍໆ ມັນຢູ່ແຖວນີ້ ນີ້ ໂລລະ 10,000ເດີ ເພາະວ່າສ່ວນຫຼາຍຫວຽດມາຊື້ນີ້ ພຸ້ນ ທາງພຸ້ນກໍຫຼາຍ. ເອົ້າ ດີໃຈແລ້ວ ມື້ນີ້ໄດ້ເງິນປະມານ 10-20,000 ຄ່າບັດໂທລະສັບກໍໄດ້ຢູ່.